ດີໃຈນຳພີ່ນ້ອງເນາະ ດີໃຈນຳ ເພາະວ່າເປີດພາບມາກະຕອນນີ້ແຫຼະ ນີ້ຄິດວ່າຊິ ອັນນີ້ແຫຼະພີ່ນ້ອງເອີຍເນາະ ມັນຊິຫິວແຮງຊີ້ແຫຼະພີ່ນ້ອງ ເອົາມາແລ້ວກະກິນແບບນີ້ແຫຼະນີ້ ຄັນມາແບບບໍ່ມີຂອງຝາກຂອງຕ້ອນ ບໍ່ຈັກແນວໃດ ເອົາເບິ່ງຫັ້ນແຫຼະ ຄ່ອຍເດີ. ໂອ້ຍ ຫຼຸດແລ້ວ ຫຼຸດແລ້ວ ຫັນກ່ອນ ຫັນກ່ອນ. ໂອ້ ນັ້ນບໍ່ແນ່ນ. ໂອ້ຍ ກ່ຽວຫຼຸດແລ້ວບາດນີ້ ຖອດໄຟ ຖອດໄຟ. ໂອ້ ຮຽບຮ້ອຍເນາະ. ອັນນີ້ແຫຼະພີ່ນ້ອງ ຄັນວ່າຟ້າຝົນເປັນໃຈນີ້ ມັນກໍຈະດຳເນີນການໄດ້ເນາະ. ອັນນີ້ອັນມາແຕ່ຈັກໂມງພໍ່? 2 ໂມງ. ບ່າຍ 2 ໂມງ. ແມ່ນ ບ່າຍ 2 ໂມງ. ໂອ້ ເພາະວ່າຊ່ວງນັ້ນຝົນມັນກໍຢຸດພໍດີແລ້ວເນາະ. ແມ່ນ. ຊ່ວງນັ້ນບໍ່ຊຽງຢູ່ບ້ານແກ້ງໄຄພີ່ນ້ອງເນາະ ເຂົ້າໄປຢ້ຽມຢາມທາງອັນນ່າເຂດນ້ອງວັດໃຈ ທາງນັ້ນກໍເຮືອນລົ້ມທັບ ມັນເກືອບ ໂອ້ ພີ່ນ້ອງ ເຄື່ອງຂອງໝຸ່ນເບິດເລີຍ ເຂດນ້ອງວັດໃຈກະ ລົ້ມເລີຍເຮືອນເຂົາຫັ້ນ. ຮຽບຮ້ອຍແລ້ວພໍ່ ລົ້ມຮຽບຮ້ອຍແລ້ວມື້ເຊົ້ານີ້. ແກ້ງໄຄ. ແກ້ງໄຄເຮືອນນ້ອຍໆເດ້ ດີແຕ່ວ່າແມ່ກັບລູກລາວໜີທັນ ຊັ້ນນະພໍແຮງ. ຫັ້ນແຫຼະ ຍັງວ່າກັນ ຮຽບຮ້ອຍແລ້ວ ລົ້ມແລ້ວ ຮຽບຮ້ອຍແລ້ວເນາະ. ໂດຍ ອັນໃດກະບໍ່ຕິແລ້ວ ມັນກະໜັກໜາສາຫັດແຕ່ໃດມາແລ້ວເນາະ ຫຼັງນັ້ນກະ ໂອ້ ພີ່ນ້ອງເນາະ ຫຼັງຈາກນັ້ນກະ ຫວນມານີ້ແຫຼະພີ່ນ້ອງ ແວະທາງໜອງລັງ ແລະກະນີ້ແຫຼະ ບາດນີ້ເນາະ ມາເບິ່ງນຳກັນ. ຕອນທີແລກວ່າທາງພໍ່ຊ່າງເພິ່ນຢ້ານວ່າບໍ່ໄດ້ມາມື້ນີ້ພີ່ນ້ອງເນາະ ຄິດວ່າຊິມາຢ້ຽມຢາມທາງພະລັກຊື່ໆເນາະ ແຕ່ວ່າມາແລ້ວ ມາເຫັນໜ້າງານຊີ້ໂລດ ໂອ້ ດີໃຈເລີຍພີ່ນ້ອງເອີຍເນາະ ເຫັນຮູບໂຄງຮ່າງໂຄງສ້າງເລີຍ. ອໍ ໂຫ ຄວາມສູງຄວາມຕ່ຳ ບໍ່ສູງບໍ່ເກີນ ພໍດີພໍງາມ ນີ້ແຫຼະພີ່ນ້ອງເນາະ. ຫຼັງຄານີ້ກໍບິດພໍດີເລີຍນີ້ ສູງຂຶ້ນປະມານ 20 ເຊັນນີ້ແຫຼະ ອັນນັ້ນກະກວມຫຼັງຄາຫ້ອງນ້ຳຕັດລົງໄປພຸ້ນເລີຍ ຖືວ່າຕາມໃນແບບທີ່ເຮົາຕ້ອງການເນາະ. ໂອ້ ເອົາ ດີໃຈນຳພີ່ນ້ອງເນາະ ດີໃຈນຳ ເພາະວ່າເປີດພາບມາກະຕອນນີ້ແຫຼະ ນີ້ຄິດວ່າຊິ ອັນນີ້ແຫຼະພີ່ນ້ອງເອີຍເນາະ. ອ່ະ ໄປລະ ໂອ້ ແລ້ວນີ້ເຈືອງເນາະ ໄວແທ້ເນາະ. ເຊຟພະລັກເດ້ ຢູ່ໃສນະ? ໄປເອົາລາວລົງມາຢູ່ຫາໄປ. ອຸ້ມລົງມາຢູ່ຫາ. ໂອ້ ໄດ້ເຮືອນງາມເດ້ເຮີ້ຍ ບາດນີ້ເນາະ. ແລ້ວ ແລ້ວນີ້ພີ່ນ້ອງເອີຍ ມື້ອື່ນນີ້ມຸງປິດຈອບຮຽບຮ້ອຍ ມື້ອື່ນນີ້ເນາະ. ນຳຟ້າຝົນອາກາດນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກະ ໂອ້ ອ້າວ ດີໃຈນຳເນາະພີ່ນ້ອງເນາະ ດີໃຈນຳ ເພາະວ່ານີ້ບໍ່ຊຽງນີ້ກໍຕິດຕາມນີ້ແຫຼະພີ່ນ້ອງເອີຍເນາະ ເພາະວ່າຢາກໃຫ້ມັນແລ້ວມັນທົ່ວ ແລ້ວກໍຢາກເຫັນຄວາມສວຍຄວາມງາມ ແລ້ວກໍສຳຄັນກໍຄືທີ່ຜູ້ໃຫຍ່ເພິ່ນຊ່ອຍ ເພິ່ນໄດ້ເຫັນມຸມມອງໂຕນີ້ນີ້ ເພິ່ນກໍດີໃຈເດ້ພີ່ນ້ອງເນາະ. ນັ້ນແຫຼະ ແຕ່ລະເຂດບໍ່ຊຽງຈັ່ງຕັ້ງມຸກຕັ້ງໃຈ ຄືພະຍາຍາມເຂົ້າໄປແຕ່ລະເຂດນີ້ ໃຫ້ຜູ້ໃຫຍ່ ໃຫ້ເພິ່ນໄດ້ເຫັນ ເຖິງຊ່າງເພິ່ນຈະບໍ່ມາ ແຕ່ວ່າບໍ່ຊຽງກໍເຂົ້າມາແບບຕິດຕາມຕະຫຼອດນະພີ່ນ້ອງເນາະ. ມື້ນີ້ເຮົາກໍໄດ້ເຫັນຊ່າງເພິ່ນມາເຮັດດຳເນີນການໃຫ້ ແລ້ວກໍນີ້ແຫຼະພີ່ນ້ອງ ກຳລັງເດີນເຂົ້າຢູ່ເນາະ. ເອົາເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກໍທາງພີ່ໃຈດີ ແລ້ວກໍທາງຜູ້ໃຫຍ່ໃຈບຸນນຳກັນເບິດສູ່ຄູ່ສູ່ຄົນເດີເນາະ. ເອີຍເນາະ ຄັກແລ້ວບາດນີ້ ມື້ອື່ນແລ້ວເດ້ນີ້ ສະຫຼອງໄດ້ມື້ອື່ນນີ້. ເປັນນີ້ໄດ ຄືໜ້າຫງອຍແທ້. ເອົາຂະໜົມນີ້ ເອົາ ກິນໄດ້ແລ້ວບໍ່ເນາະ ຂະໜົມນີ້? ດຳເນີນການບໍ່ນີ້ແຫຼະ. ຮະ? ເອົາເບິ່ງນຳກັນເດີເນາະ ເບິ່ງກ່ອນ ກິນຂະໜົມກ່ອນ. ເຂົ້າທ່ຽງໄດ໋ພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າຢູ່. ມາ ຫອມໄດ໋ນີ້. ປັນຈັ່ງໃດ? ເບິ່ງເດີ ເບິ່ງເດີ ບໍ່ປະໝາດເດ້ເນາະ ເຖິງຕ່ຳຊ່ຳນີ້ກໍໂຢ ເຈັບຫຼາຍເຕີບຢູ່ເດ້ເນາະ. ອະລ່ອຍ ຊຶ້ງແທ້ນີ້ ເຈົ້າຂອງເຮືອນກໍຊຶ້ງແທ້ນີ້ມື້ນີ້ເນາະ. ໂຫ ແຮມ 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 ເປັນຈັ່ງໃດ? ຫາກະຕື່ນນອນບໍ່ນີ້? ບໍ່? ສອງກ້ອນເລີຍ ກິນໄດ້ແຕ່ຕ້ອງກິນເຂົ້ານຳເດີ. ອົດບໍ່ໄດ້ແຫຼະພີ່ນ້ອງ ວ່າຊິບໍ່ເອົາຂະໜົມມາໃຫ້ກະ ຈັກແນວໃດ. ເອົາ ກິນ ກິນ ບໍ່ກິນຫຼາຍເລີຍ. ເອົາ ມັບ ມັບ ເອົາໄວ້ກ່ອນໂຕນີ້ ມັບບາດນີ້. ເອົາອັນນີ້ດຽວໃຫ້ພໍ່ເຈົ້າເອົາໄວ້ກິນ. ມັນຊິຫິວແຮງຊີ້ແຫຼະພີ່ນ້ອງ ເອົາມາແລ້ວກໍກິນແບບນີ້ແຫຼະນີ້. ຄັນມາແບບບໍ່ມີຂອງຝາກຂອງຕ້ອນ ບັດຈັກແນວໃດ. ແຕ່ວ່າມັນເປັນຂະໜົມອັນນ່າ ພວກອັນນີ້ຢູ່ພີ່ນ້ອງເອີຍ ເປັນພວກຄືຄ້າຍໆຄືຂະໜົມປັງຫັ້ນນະ ກໍຊິອັນນີ້ຢູ່ດອກ. ໃສ່ຫາກະຕື່ນນອນເບິ່ງນີ້. ໂອ້ ເຮັດແລ້ວນີ້ ເອົາມາພໍໄດ້ກິນລາວກະ ເນາະ ແຊບ. ຄືນີ້ມີສຽງຢູ່. ບໍ່ໃຫ້ແລ້ວນີ້ ນີ້ຂອງເຈົ້າກໍມີຢູ່ເນາະ. ໂອ້ ກິນຂະໜົມກ່ອນພີ່ນ້ອງເອີຍ ຫິວເຂົ້າ. ເອົາບິ ເອົາ ເອົາ ກິນຢູ່ນີ້ກ່ອນເດີ ດີເດີ ຢ່າຍຸງກັດເດີ. ໃຫ້ລຸງໄປເບິ່ງວຽກກ່ອນເດີ. ເນາະ ເນາະ. ພໍດີແຫຼະເນາະ ເສດໄມ້ເສດຫຍັງພໍໄດ້ໃສ່. ອ່ະ ເອົາເຈືອງອ່ະ ມີ ເອົາໄວ້ ມີຢູ່ປະມານນັ້ນແຫຼະ ເບິ່ງ ໄວ້ກິນ. ເອົາ ຫຍັບອອກມາ ເຈືອງເບິ່ງອັນນີ້ນະ ມາພີ່ລູກ ມາ ມາ. ໂອ້ ໃຊ້ອັນນີ້ຕັດເອົາບໍ່? ໂອ້ ໃຊ້ເລື່ອຍນຳບໍ່ໄດ້ບໍ່? ວ່າແລ້ວ ຄັນບໍ່ນັ້ນນີ້ກິນຢູ່. ຄືເອົາຈັ່ງຊີ້ ຢ່າໄປຫຍັງໂພດ ມັນຈະງ່າຍ. ເຂົ້າໆກ່ອນກໍໄດ້ ເຂົ້າໆແລ້ວຈັ່ງມາຕັດທີຫຼັງກໍໄດ້. ບໍ່ໄດ້ບໍ່? ໄວ້ເລື່ອຍເຫຼັກຕະປາມັນເຂົ້າຢູ່ກໍດຶງເອົາ. ຢ່າວ່າມັນຢາກບ້ຽວຫັ້ນຫຼອກຫັ້ນນະ ມັນບໍ່ໄດ້ຕົງໄດ໋. ມັນເສຍໄດ໋ ມັນບໍ່ຄືເຫຼັກຕະປາອັນນັ້ນໄດ໋ ຄືເລື່ອຍສະໄລນັ້ນໄດ໋. ຄັນບໍ່ນັ້ນກໍຕອກເຂົ້າກ່ອນ. ນັ້ນແຫຼະ ເບິ່ງໄດ້ ເບິ່ງໄດ້. ເອົາ ຍັງບໍ່ໄດ້ຕອກຕະປູບໍ່ນະ? ເອົາເບິ່ງໄດ້ສາຍໄຟ. ເອົາ ແລ້ວແລ້ວມື້ນີ້ເນາະ. ໂອ້ຍ ຄັກໆເນາະ. ເອົາ ຄັນວ່າແລ້ວກໍແມ່ນວ່າຍິງໄປພຸ້ນເດີໄດ໋ ບ້ານສິກີພີນພຸ້ນໄດ໋ບາດນີ້. ຄັນວ່າຝົນບໍ່ຕົກ ຄັນວ່າ ຕາມສະດວກຊຸມເຈົ້າຫັ້ນລະ. ອາຍຸມານຳກັນສາມຄົນເນາະ ແລ້ວແລ້ວໄວ ນີ້ກອດນີ້ໃສ່ ເຈືອງ ອັນເຈົ້າຫັນເສົາເຮືອນຫັ້ນບໍ່ກິນນີ້? ເປັນຈັ່ງໃດ ມັນຫ່ຽວບໍ່? ນັອດຕົວຈັບນີ້ພີ່ນ້ອງ ເພາະວ່າເສົາເຮົາຊື້ມາແລ້ວມັນຫ່ຽວເດ້. ດີແລ້ວເຈົ້າຫັນເຂົ້ານຳ ຕົວເທິງພຸ້ນໄດ້ໃສ່ນັອດນຳຢູ່ບໍ່? ຕົວເທິງບໍ່ ມີແຕ່ຕະປູເນາະ. ເອົາລູກວ່າຫຍັບມາ ເອົາອັນນີ້ນະ ພີ່ມາຫຼິ້ນຢູ່ພີ້. ຢາກຕິດເນາະ. ເອົາເບິ່ງຫັ້ນແຫຼະ ຄ່ອຍເດີ. ໂອ້ຍ ຫຼຸດແລ້ວ ຫຼຸດແລ້ວ ຫັນກ່ອນ ຫັນກ່ອນ. ໂອ້ ນັ້ນບໍ່ແນ່ນ. ໂອ້ຍ ກ່ຽວຫຼຸດແລ້ວບາດນີ້ ຖອດໄຟ ຖອດໄຟ. ໄປຄ້າງ ໄປຄ້າງ ພໍຈັ່ງວ່າມັນບໍ່ແໜ້ນເດ້. ສຽງຫຍັງ? ສຽງຢາງລົດລະເບີດບໍ່? ຕ່ຳລົດເນາະ. ເອົາເຫຼັກກະປາກກໍໄດ້ເດີ. ໂອ້ຍ ມັນໝຸນເນາະ ຫາແນວມາຫັ້ນ. ເອົາ ທາງເອີຍ ເຢຍລັກເດີ. ໃຊ່ ເບິດຢູ່ບໍ່? ນີ້ເດ້ນີ້ ອາຫານຊິລົ້ມແລ້ວບາດນີ້. ຫາກະຕື່ນນອນບໍ່? ໄປຊື້ຫຍັງນະ? ອໍ ແຈບລັອກ ເປັນຫຼ່ຽມບໍ່? ເນາະ ມື້ອື່ນບາງເທື່ອກໍຍັງຄາວຽກໄດ໋. ຮະ ບໍ່ ແຕ່ວ່າໂຕນີ້ແລ້ວຢູ່ບໍ່? ມື້ອື່ນນີ້ຍັງຄາວຽກ ບ້ານເຮົາກິນອັນນັ້ນ ເຂົາຈະແລະ ກິນເຂົ້າໃໝ່. ອໍ ກິນເຂົ້າໃໝ່. ແມ່ນ. ອັນເຫັນເຂົາເຈົ້າອັນນັ້ນຢູ່ເນາະ ເຫັນເຂົາເຈົ້າໜຶ້ງຫຼາຍຢູ່. ແຕ່ວ່າຕອນເຊົ້ານີ້ບໍ່ໄດ້ມາບໍ່? ບໍ່ເລີຍ ບໍ່ໄດ້ມາ. ມາຈັກໂມງອະ? ຕອນບ່າຍ ນີ້ກໍຕອນບ່າຍຄືເກົ່າ. ກິນ ເພິ່ນຮ້ອງກິນອັນເຂົ້າແຊະຊັ້ນບໍ່? ເອົາ ຊິໄດ້ມາຈັກ ກໍຈັ່ງວ່າ ພາກັນເປັກລົດ ເຈີອັນໄລ່ດອກພໍແຮງແລ້ວຕິ. ເຮົາກໍຍັງວ່າມາບໍ່ໄດ້ກໍບໍ່ເປັນຫຍັງເນາະ ມື້ຖັດໄປກໍໄດ້. ພໍດີແລ້ວ ຍັງວ່າເພື່ອໃຫ້ມັນຟ້າຝົນມັນອັນນັ້ນແດ່ຈັກໜ່ອຍ. ເອົາເບິ່ງເດີ ຈັບກັນໄດ້. ຍຸງ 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 ຕີຍຸງໃຫ້ລຸງແດ່ນີ້ ມັນແຂນນີ້ ເຫັນບໍ່ຍຸງນີ້? ໂອ້ຍ ນີ້ ຜ່ານໄປເລີຍ. ຮຶບ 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 ຍຸງ ຍຸງ ແມ່ຍຸງນີ້ ປຶມ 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 ປຶມ. ເອົາ ເຈເນາະ ກຳລັງຫັນຢູ່. ຮຶບ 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 ໄປ ຂຶ້ນໄປເທິງໄປ ຍຸງມັນຫຼາຍ ຍຸງມັນຫຼາຍ ຍຸງຫຼາຍ ຍຸງຫຼາຍ. ເອົາດິນຢູ່ເທິງກ່ອນນະ ຮຶບ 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 ອ່ະ ແທມ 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 ນ້ອງກິນເຂົ້າບໍ່ນະ? ເອົາ ແຄ່ນັ້ນກ່ອນ ແໝ ດຽວລຸງຂຶ້ນມາ ດຽວລຸງຂຶ້ນມານີ້ ໄຫ້ແລ້ວພີ່ນ້ອງ ຢາກຢູ່ນຳ ຂຶ້ນໄປສ່ອງເບິ່ງເທິງກ່ອນ. ຮຽບຮ້ອຍ. ເບິ່ງກ່ອນ ຮຶບ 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 ໃສ ຄຽດບໍ່ນະ? ຄຽດ ເອົາຂຶ້ນມາກິນນີ້ ປ້າ ຂະໜົມກໍວີຖິ້ມເລີຍ ດຶກອີ່ດີນີ້. ໂອ້ ປ້ອນເຂົ້າ ທາງນັ້ນກໍໄດ້ຄຽດພີ່ນ້ອງ ຖອດເກີບວີຖິ້ມເລີຍ ຂະໜົມກໍຜູ້ ເຮັດ ເອົາ ເອົາ ອຶບ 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 ອ່ະ ມາສ່ອງເບິ່ງທາງນີ້ກ່ອນ. ອຶບ ຍຸງຫຼາຍແທ້ນີ້ເນາະ. ໃສ່ເປີດໄຟກ່ອນ. ຄຽດ ໃສ່ເສື້ອດຳພີ່ນ້ອງ ສ່ວນຫຼາຍກໍມີແຕ່ຍຸງ. ເອົາ ຍັງຕັດຢູ່ ມາສ່ອງເບິ່ງທາງນີ້ກ່ອນ ໃສ່ຂາວເນາະ ນີ້ພໍດີເລີຍພີ່ນ້ອງ ບໍ່ຕ່ຳບໍ່ສູງ ພໍເກີນພໍດີ ເປີດອອກມານີ້ປະຕູນີ້ປິດພໍດີເລີຍ. ເກາະໃສ່ຫູກະຕ່າຍຢູ່ນີ້ເລີຍນີ້ ຈະເອນີ້ເລີຍ ສະບາຍເລີຍນີ້. ນີ້ໃສ່ລະ ຄືເກາະບໍ່ໄດ້ ນີ້ເດ້ພີ່ນ້ອງ ເກາະໃສ່ເລີຍ ວິດນີ້ພໍດີ. ເອົ້າ ໃສ່ນີ້ ໃຜເກາະແຂ່ງນີ້ເຮີ? ນີ້ເດ້ ເຂົາເຈົ້າຕໍ່ນີ້ ຮະ ຮ້ານລາວ. ຮ້ານພໍ່ຫວ່ານນີ້ເດ້ນີ້ ນີ້ໃກ້ໆນີ້ ມັນຄົດບໍ່? ແມ່ນບໍ່? ເປັນຄົນຕອກບໍ່ຈັກ? ໂອ້ຍ ຕະປູວຽວລະຕິ ຕະປູໄວ້ລະບາດນີ້ ແມ່ນແລ້ວນີ້. ນະ ໜ້າຈະໄດ້ ອາດຈະເດີນເຂົ້າໄວ້ແລ້ວບໍ່ມື້ນີ້ ຫຼືວ່າເອົາໄວ້ກ່ອນ? ແລ້ວ ແລ້ວ ກໍແລ້ວແຕ່ຊຸມເຈົ້າໄດ້ຈັດແຈງເອົາ ຄັນວ່ານັ້ນມື້ອື່ນກ່ອນກໍໄດ້ ມັນກໍບໍ່ເຫິງດອກ. ກໍໄດ້ ສັ່ງຢ່າງດຽວນີ້ຕິ. ແລ້ວຈວດດີໆນີ້ເນາະ. 6 ໂມງປາຍ 6 ໂມງລະ ຊິເຂົ້າ 6 ໂມງເຄິ່ງລະ. ນັ້ນກໍພໍກ່ອນກໍໄດ້ ມັນມືດແລ້ວ ມື້ອື່ນຈັ່ງມາຕໍ່ກັນ ຄັນວ່າໄດ້ມາກະ ແລ້ວໂອເຄແລ້ວນີ້ກະ ເອີຍ ນີ້ໄດ ກໍຍອມຮັບຍຸງຫຼາຍອີ່ຫຼີເນາະ ຢູ່ນີ້ຍຸງກັດສອງສາມສີ່ຕຸ່ມເລີຍ. ໂອ້ ກິນເຂົ້າແລ້ວນອນທາງນີ້ກໍໄດ້ ໂອ້ ນອນຟັງສຽງອັນນີ້ບໍ່? ກະລິງກະລິງນີ້. ກິນແລ້ວບໍ່ເຂົ້າມື້ນີ້? ເຂົ້າເຈົ້າບໍ່? ຮະ? ກິນເຂົ້າເຈົ້າບໍ່? ຫື? ເອົາ ແລ້ວ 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 ຖອດເລີຍກໍໄດ້ເບິ່ງ. ເອົາດິນເລີຍບັດນີ້. ໂອ້ ເອົາລະ ມີແຕ່ວ່າ ເອົ້າ ໃຊ້ເຈືອງໄປໃຊ້ສາກິນນີ້ ຂ້າງລ່າງນີ້ບໍ່? ມາເບິ່ງດົມພິກກ່ອນ. ອຶບ ອຶບ ໂອ້ຍ ເອົາ ລະມີແຕ່ອຸປະກອນກະໂພດໄວ້ນີ້ແຫຼະ ດຽວເຈືອງເກັບກໍໄດ້. ຄູ່ແປດຄືຊິບໍ່ພໍ ລຸ້ນໜ້ອຍໜຶ່ງຊິ ບໍ່ຫຍັງ ດຽວເອົາຊື້ມາເພີ່ມກໍໄດ້. ເອົາເພີ່ມອີກໂລໜຶ່ງກໍໄດ້. ສ່ຳນີ້ ຊື້ມາເພີ່ມອີກກໍໄດ້. ເນາະ ນີ້ແຫຼະພີ່ນ້ອງ ປະມານນີ້ເນາະ. ຖານຕ່ຳ ຖານສູງ ປະມານນີ້. ຈາກເຮືອນນ້ອຍກາຍເປັນເຮືອນໃຫຍ່ແລ້ວບາດນີ້ ໃຫຍ່ເອີ່ມເທິມ ພໍດີງາມເລີຍບາດນີ້ ເຕັມລະບົບເລີຍ. ລົງມາແຕ່ເຮືອນ ໂຄ້ງເຂົ້າໄປຫ້ອງນ້ຳຫັ້ນເລີຍ. ຄັນຊິເວົ້າກໍກັ້ນເຮືອນກັ້ນຫ້ອງນີ້ໄດ້ສະບາຍເລີຍນີ້ ອອກແບບມາແບບນີ້ພີ່ນ້ອງ ສະດວກສະບາຍເລີຍ. ໂອເຄແລ້ວນີ້ກະ ມື້ອື່ນນີ້ເປັນມື້ວັນກິນເຂົ້າເນາະ ເພາະຈັ່ງວ່າເຫັນເຂົາເຈົ້າອັນຕົ້ມເນາະ ຢູ່ຫັ້ນ. ມື້ອື່ນນີ້ຢ້ານບໍ່ໄດ້ມາເນາະ. ນ້ຳໂຕນີ້ກໍລົດລົງແລ້ວພີ່ນ້ອງ ໄຄແດ່ຈັກໜ້ອຍ. ໂອ້ຍ ໝາກຫຸ່ງນີ້ບໍ່ກິນຈັກເທື່ອນີ້ ຈັກໜ້ອຍ ບາ ຊອຍອີກເດ້ນີ້ ຈັກໜ່ວຍຈັກໃດນີ້ພີ່ນ້ອງເອີຍ. ຕຳກິນມື້ນັ້ນກໍແຊບຢູ່ເດ້. ເອົາ ກຳລັງກະກຽມເນາະ ແລະ ພີ່ນ້ອງ ຄ່ຳມືດພໍດີແລ້ວ. ຄຶ້ມ. ເປັນໃດ ເບິ່ງເດີ ເກັບເດີ ເຄື່ອງຂອງໃດມັນກະສຳຄັນ. ແລະ ເອົາໄວ້ຕໍ່ເອົາອັນນີ້ນີ້ ຫຼືວ່າຕໍ່ຕົວໃດເບິດແລ້ວກໍຈັ່ງວ່າກັນ ມັນຊິມີດອກ ມີເທື່ອໄດ້ເຮັດໄປ. ໂອ້ ວິດນີ້ພໍດີເລີຍນີ້ ຍ່າງມານີ້ແຫຼະນີ້ ຈວດເຂົ້າຫ້ອງນ້ຳເລີຍ ບໍ່ປຽກບາດນີ້. ຕົວນີ້ກະພໍດີຕົວນີ້ເລີຍ ພໍດີກັບອັນຫຍັງເກາະ ບັນໄດນີ້ ໃຫ້ມັນກວມມານີ້ພໍດີແຫຼະ ເລື່ອມມານີ້ ໃຫ້ມັນຫຼັງໃຫຍ່ແດ່ຈັກໜ້ອຍ. ຄັນວ່າມັນສາດກໍສາດເຂົ້າບໍ່ໄດ້ດອກ ເພາະວ່າມັນ ເຮົາເຮັດຫຼັງ ອັນເຮົາເຮັດຄອນອອກມາມັນໃຫຍ່ແດ່ນະ ພີ່ນ້ອງເອີຍເນາະ. ໂອເຄ ໄປ ໄປ ໂດຍ ໂດຍ ໄປລະ ຈັ່ງວ່າກັນເນາະ. ຈັ່ງວ່າກັນພີ່ນ້ອງເອີຍ. ໂຄງຮ່າງອັນນີ້ເນາະ ໂຄງຮ່າງໂຄງສ້າງ ບັດແລ້ວພຸ້ນລະຈັ່ງຊິໂອເຄ. ໄປ ບາດນີ້ຊ່າງເມືອແລ້ວກະລຸງກໍຊິໄປຄືກັນເດ້ບາດນີ້ເດີ. ໄປກ່ອນ ບາດນີ້ຫາກິນເຂົ້າກ່ອນ ບາດນີ້ຄ່ຳມືດແລ້ວ. ບາຍບາຍ. ເອົາ ໜຸ່ມນີ້ເອົາ ໜຸ່ມເຈົ້ານີ້ເອົາ ເອົາໄປເດີ. ກິນນີ້ກິນຂະໜົມກຳລັງແຊບໂລດ. ອຸ້ມເພິ່ນຂຶ້ນມາເທິງພີ້ ພີ່ນ້ອງເອີຍ ຄຽດບັກໃຫຍ່ ມີຂະໜົມຖິ້ມເດ້ ເກີບກະຊິດປຶດ. ເອົາ ແກະກິນໂລດເດີ. ໄປ ຫຼາຍພີ່ນ້ອງເນາະ ຖືວ່າເຮົາເຫັນຮູບຮ່າງໂຄງສ້າງມື້ນີ້ກໍ ໂອ້ ດີໃຈນຳຫຼາຍໆ ພີ່ນ້ອງເນາະ ເພາະວ່າເຮົາກໍຕິດຕາມມານານ. ຍິ່ງເປັນເຄສຂອງທາງແມ່ນ້ອງເອິງນີ້ ຍິ່ງຖ້າວ່າເຮົາເຫັນນີ້ຍັງຊິພູມໃຈ ຍັງຊິດີໃຈຫຼາຍ ພີ່ນ້ອງເນາະ ວ່າເປັນອີກເຄສໜຶ່ງ ອັນນັ້ນກໍທີ່ເຮົາກຳລັງລໍ ລໍແລ້ວລໍເລົ່າ ພີ່ນ້ອງເອີຍ ຄັນຊິເວົ້າກັນເນາະ ມື້ນັ້ນມື້ນີ້ຢູ່ ຍ້ອນວ່ານີ້ແຫຼະ ພີ່ນ້ອງເອີຍ ຟ້າຝົນນີ້ແຫຼະ ພີ່ນ້ອງເອີຍເນາະ. ໄປ ປະເນາະ ລ່ຳລາກ່ອນ ບາດນີ້ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ ສະບາຍດີ ສະບາຍດີເນາະ.